ສີດນ້ຳຫອມໃສ່ຂອງບ່າວສຸກນີ້ເນາະ. ໂອ້ ໃຫຍ່ຢູ່ທຸກຄົນ ນີ້. ກາບສະບາຍດີທ່ານຜູ້ຊົມ, ມື້ນີ້ກໍມາພົບມາພໍ້ໃນຊ່ອງຫາກິນຢູ່ຖິ່ນເຮົາເນາະ, ມາພໍ້ກັບບ່າວສຸກອີກຄືເກົ່າ. ມື້ນີ້ໄດ້ນຳເອົາບ່ວງເນາະມາເນາະ, ບ່ວງ 40 ກວ່າລັງເນາະ, ແລ້ວກະຢູ່ໃນນີ້ກໍເປັນກັບຜ້າ ແລ້ວກະກັບເຫຼັກເນາະ. ເບິ່ງ ອັນນີ້ກໍເປັນກັບຜ້າເນາະ, ແລ້ວກະຢູ່ລຸ່ມນີ້ອີກ ນີ້ເນາະ. ອັນນີ້ກໍເປັນກັບເຫຼັກໂມດິຟາຍເນາະ. ໄປລຸຍກັນເລີຍ ວ່າຊິມີບ່ອນໃຫ້ໃສ່ບໍ່. ລອງມາເບິ່ງສັງເກດໄມ້ກ່ອນເນາະ ວ່າຊິມີບ່ອນໃຫ້ໃສ່ບໍ່. ແຕ່ວ່າຖືໄປຫຼາຍຢ່າງເນາະ, ກັບເຫຼັກ ກັບຜ້າ ແລ້ວກະບ່ວງ. ໂອ້ ເລາະຕາມນ້ຳເລີຍ. ນີ້ ໂອ້ ຫູໃໝ່ໆເລີຍທຸກຄົນ. ເບິ່ງ ຊິແກະກ່ອງໃຫ້ເບິ່ງເນາະ. ນີ້ ໂອ້ ຫູໃໝ່ໆເລີຍ. ນີ້ ເບິ່ງເອົາທຸກຄົນ ນີ້ ເຫັນບໍ່? ເພາະຫູແລ້ວທຸກຄົນ. ເບິ່ງ ຊິໃສ່ບ່ອນນີ້ເນາະ ເພາະຫູ. ກັບກໍເປັນກັບໂມດິຟາຍຂອງບ່າວສຸກເອງເນາະ, ເຮັດເອງ ດັກເອງເນາະ. ເອົາໃສ່ໄປເລີຍເນາະ, ບ່າວສຸກຊິໃສ່ຂ້າງໆນີ້ເລີຍເນາະ, ຂ້າງໆຫູເລີຍ. ໂອ້ ຫູບັກໃຫຍ່ທຸກຄົນເອີຍ, ໃສ່ທາງຂ້າງນີ້ເລີຍ. ເຫັນບໍ່ທຸກຄົນ? ເປັນເຫຍື່ອມັນເນາະ, ຕໍ່ໜ້າຫູເລີຍ. ແລ້ວກະສີດນ້ຳຫອມ, ສີດນ້ຳຫອມໃສ່ຂອງບ່າວສຸກນີ້ເນາະ. ເອົາ ສອງສາມບາດໄປເລີຍ. ຢູ່ຂ້າງໆໃນຕາມທາງມັນຈະເປັນເຫຍື່ອກັບຜ້າເນາະນີ້. ແຈມໄປເລີຍທຸກຄົນ. ເອົາທຸກຄົນ, ອັນນີ້ເປັນທາງໜູເນາະ, ໜ້າຈະໃໝ່ພໍສົມຄວນ. ເຫັນວ່າຮອຍຕີນມັນນີ້ໄປທາງພຸ້ນເນາະ. ນີ້ຊິໃສ່ເປັນກັບຜ້າເນາະນີ້. ມາລຸ້ນນຳກັນເບິ່ງວ່າຊິໄດ້ບໍ່. ລັກສະນະການໃສ່ກໍຄືນີ້ເນາະ, ເປັນກັບຜ້າ. ເບິ່ງວ່າຊິມີໂຕມີແຕ້ມບໍ່. ເອົາ ລ້ານກ່ອນລະ. ນີ້ທຸກຄົນເອີຍ, ໃສ່ກັນເລີຍເນາະ. ລຽບຮ້ອຍແລ້ວເນາະ ຫຼັງນີ້ເນາະ. ເອົາລະທ່ານຜູ້ຊົມເອີຍ ມັນມີສີ່ແຍກເນາະ ໄປທາງນີ້ມານີ້ ໄປທາງນີ້ມານີ້ເນາະ ກໍເລີຍດັກມາແລ້ວສອງຄັນເນາະ. ນີ້ຈະເປັນຄັນຍາວ ແລະ ຄັນສັ້ນເນາະ. ອັນນີ້ຈະເປັນບ່ວງສະລິງ ແລ້ວກະນີ້ເປັນບ່ວງລວດເນາະ. ມາເບິ່ງນຳກັນວ່າຊິຖືກໂຕໃດເນາະ. ໄປ ໂອ້ ອູ້ ຢູ່ນີ້ກໍຮູອີກທຸກຄົນ. ອັນນີ້ ນີ້ ອັນນີ້ກໍເປັນຮູອີກແລ້ວ. ໂອ້ ດັກບ່ອນໃດວະ? ນີ້ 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 ທາງມັນບ່ອນນີ້. ເອົາລະ ບ່ອນນີ້ໄດ້ເດ້. ເອົາ ໃສ່ກັບບ່ອນນີ້ລະ ກັບໂມດິຟາຍ. ໃສ່ກໍຈະໃສ່ເປັນເຫຍື່ອມັນ ເຫຍື່ອມັນຕົ້ນຄືເກົ່າເນາະ. ນີ້ ສຽບໄປເລີຍ. ຫາກະປູບໍ່ໄດ້ເນາະ ກະປູມີແຕ່ສອງໂຕ ແລ້ວຊິໃສ່ໜ້າຮູອີກເນາະ. ເອົາ ແລ້ວກະສີດນ້ຳຫອມຂອງບ່າວສຸກໃສ່ເນາະ. ນີ້ ກາງທາງເລີຍ ສີດນ້ຳຫອມໃສ່. ເອົາ 3 ບາດ ໄປ ໜ້າຮູແລ້ວເນາະ. ຮູບ່ອນນັ້ນ ແລ້ວກະໃສ່ບ່ອນນີ້ເນາະ ໃສ່ຂ້າງໆເລີຍ. ນີ້ທຸກຄົນ ເບິ່ງ ນີ້ຄືຮູມັນ ນີ້ ເຫັນບໍ່? ນີ້ກະໄດ້ກະປູຢູ່ເນາະ. ມັນໜີບມືຫາເດ້. ປ່ອຍມັນໄໝ? ມັນໜີບມືຂ້ອຍ. ໂອ້ຍເນາະ ເຮັດກະປູໜີບມືເລີຍ. ວ່າຊິໝານຢູ່ບໍ່ທຸກຄົນເອີຍ? ຮູຢ່າງໃຫຍ່ເລີຍ. ປືນໝົດ. ມາ ມາ ຊິໃສ່ບ່ອນໜ້າຮູນີ້ແຫຼະ. ໂອ້ ເມື່ອກີ້ຕື່ນເລີຍ ເກືອບຖືກໜີບມື. ເອົາ ທຸກຄົນ ໃສ່ໜ້າຮູເລີຍເນາະ. ນີ້ໜ້າຮູເລີຍທຸກຄົນເອີຍ. ສີດນ້ຳຫອມໃສ່ທຸກຄົນ. ບ່ອນນີ້ກໍເປັນບ່ວງເນາະ ແລ້ວກໍບ່ອນນີ້ກໍເປັນບ່ວງ. ເບິ່ງທາງໜ້ານີ້ຊິມີອີກບໍ່? ກໍມີທາງມັນຫຼາຍເວີຍ ທາງຫຼາຍໃສ່ຫຼາຍເນາະ. ເອົ້າ ມີແຕ່ສອງທາງ. ເອົາລະທ່ານຜູ້ຊົມເອີຍ ຈັກໜ້ອຍໄປເບິ່ງກັນຊ່ວງ 8-9 ໂມງເນາະ ຊິພະຍາຍາມ ກະດັກໄດ້ຫຼາຍຫຼັງຢູ່ ມີແຕ່ບ່ວງເນາະ ມີແຕ່ບ່ວງບໍ່ໝົດ ກັບໝົດລະ. ເອົາ ກາບທັກທາຍສະບາຍດີກັນຍາມຄ່ຳເນາະ. ດຽວນີ້ກໍໄດ້ເວລາປະມານ 8 ໂມງເຄິ່ງແລ້ວ ຊິມາຢາມບ່ວງກັບຢາມກັບ 10 ຫຼັງເນາະ. ໄປເບິ່ງກັນເລີຍ. ຢູ່ນີ້ເປັນກັບຜ້າ ຜ້າ ແລ້ວກໍກັບເຫຼັກເນາະ ໃສ່ຢູ່ນີ້ ຢູ່ໜ້າຮູ ແລ້ວກໍມັນມີບ່ວງແດ່ສອງຫຼັງເນາະ. ໄປເບິ່ງກັນເລີຍວ່າຊິຖືກບໍ່. ຢູ່ນີ້ເປັນບ່ວງເນາະ ຊິລັນບໍ່ບ່ວງເຮົາ. ຖ້າລັນມີໂຕ. ໂອ້ ລັນທຸກຄົນເອີຍ ໜ້າຈະມີໂຕຢູ່. ຢູ່ນີ້ເນາະ ເປັນກັບຢູ່ໜ້າຮູເລີຍ ໃສ່ກັບເຫຍື່ອມັນຕົ້ນເນາະ. ວ່າຊິຖືກບໍ່. ໂອ້ ຍັງທຸກຄົນເອີຍ ອັນນີ້ກໍຍັງ ຍັງ. ໂອ້ ຕອນເຊົ້າ ຕອນເຊົ້າ. ຫຼັງແລກເລີຍບ່ອນນີ້. ບ່ອນໃດວະ? ອ້າວ ບ່ອນໃດ? ມີໂຕໜູ ໂຕນ້ອຍ ທຸກຄົນເອີຍ ນີ້ ເຫັນບໍ່? ຕິດບ່ວງແລ້ວ ໂຕນ້ອຍຊິນີ້ ເປັນໜູທອງຂາວເນາະ. ຮຽບຮ້ອຍທຸກຄົນເອີຍ. ເອົາລະທ່ານຜູ້ຊົມ ຕອນນີ້ກໍຮອດຈຸດທີສອງແລ້ວເນາະ. ຈຸດແລກກໍໄດ້ໄປແລ້ວ ໜູທອງຂາວໂຕໜຶ່ງນະ. ມາເບິ່ງວ່າທາງນີ້ຊິມີອີກບໍ່. ອັນນີ້ເປັນຈຸດທີສອງແລ້ວເນາະ. ໄປ ລຸຍກັນເລີຍເນາະ. ແລ້ວກໍຈຸດທີໜຶ່ງຫັ້ນ ເຮົາໄດ້ເອົາເຫຍື່ອປູປ່ຽນໃສ່ລັງໜຶ່ງເນາະ ຢູ່ໜ້າຮູເລີຍ. ເຮົາໃສ່ກໍໄດ້ຫຼາຍລັງຢູ່ເນາະ ແຕ່ວ່າຍັງບ່ວງ ໜ້າຈະ 20 ກວ່າລັງເນາະ ຢູ່ນີ້ເນາະ. ໄປເບິ່ງກັນເລີຍ ຖ້າມີບ່ອນໃຫ້ໃສ່ກະຊິໃສ່ຕໍ່ເນາະ ຖ້າບໍ່ມີກະບໍ່ໄດ້ໃສ່ແລ້ວ ຢາມແຕ່ໂຕເກົ່າ. ນີ້ໝາຍແລກເລີຍເນາະ ບ່ອນນີ້. ອັນນີ້ເປັນບ່ວງ ຊິລັ່ນບໍ່? ໂອ້ ລັ່ນເວີຍ ຄິດວ່າບໍ່ມີໜູເດ້. ນີ້ກໍບໍ່ລັ່ນທຸກຄົນເອີຍ. ນີ້ ກັບນະ ມາເບິ່ງແຖວນີ້ເນາະ. ນີ້ໜ້າຮູເລີຍ ນີ້ເປັນເຫຍື່ອປູ. ໂອ້ ຍັງບໍ່ລັ່ນທຸກຄົນເອີຍ ຍັງບໍ່ມາ. ໜ້າຈະທ່ຽວເດິກນີ້ແຫຼະ. ອັນນີ້ເດ້ ໂອ້ ອັນນີ້ກໍບໍ່ລັ່ນທຸກຄົນເອີຍ. ໂອ້ໂທ້ ທ່ຽວເດິກຕິບໍ? ແຖວນີ້ກໍບໍ່ຕິງເລີຍ. ນີ້ບ່ວງກໍບໍ່ຕິງເລີຍ. ນີ້ບ່ວງຢູ່ນີ້ສອງຫຼັງບໍ່ຕິງ. ຢູ່ນີ້ກໍເປັນກັບບໍ ຫຼືວ່າບ່ວງ ບໍ່ລັ່ນເລີຍທຸກຄົນເອີຍ. ເບິ່ງທາງໜ້ານີ້ເປັນເຫຍື່ອປູ ແລ້ວກໍໃສ່ບ່ອນໜ້າຮູເລີຍເນາະ. ຊິລັ່ນບໍ່? ຫຶ ກັບລັ່ນ. ໂອ້ ກັບລັ່ນ. ຢູ່ໃສ? ໂອ້ ແຂງເລີຍເຊືອກມັນ. ຢູ່ບໍ່? ໂອ້ ຮຽບຮ້ອຍທຸກຄົນ. ວ່າແລ້ວ ເບິ່ງເລີຍ ນີ້ບ່ອນໜ້າຮູເລີຍເນາະ. ນີ້ ຮູກໍໃຫຍ່ໆເລີຍ. ນີ້ ຮຽບຮ້ອຍທຸກຄົນ ໜ້າຮູ ເປັນເຫຍື່ອປູເນາະ. ຮຽບຮ້ອຍເລີຍ. ໂອ້ ໃຫຍ່ຢູ່ທຸກຄົນ. ນີ້ ໃຫຍ່ບໍ່? ນີ້ ໃຫຍ່ຢູ່ທຸກຄົນ. ຮຽບຮ້ອຍ ເປັນເຫຍື່ອປູເນາະ. ວ່າແລ້ວມັນບໍ່ພາດ. ດັບ ໄດ້ແລ້ວເນາະ. ນີ້ເປັນເຫຍື່ອປູເນາະ ເຫຍື່ອປູກັບນ້ຳຫອມ. ເອົາ ເຫຍື່ອປູເຄີຍໃສ່ແລ້ວລອງກິນ. ອ້າວ ຫຼັງສຸດທ້າຍແລ້ວທຸກຄົນເອີຍ ໃນຄ່ຳຄືນນີ້. ດີດແດວແດວແດວແມ່. ບໍ່ລັ່ນ. ເອົ້າ ທຸກຄົນເອີຍ ໝົດແລ້ວ. ມາຈັບ. ເອົາ ທຸກຄົນເອີຍ ສະຫຼຸບຜົນງານແລ້ວໃນຄ່ຳຄືນນີ້ເນາະ ໄດ້ໄປແລ້ວສອງໂຕ ກັບປາຕໍໜ້າຫູເນາະ ໃສ່ເຫຍື່ອປູໄດ້ໂຕໜຶ່ງ ແລ້ວກະເປັນບ່ວງເນາະ ໄດ້ໜູທອງຂາວໂຕໜຶ່ງ. ເອົາ ໄດ້ໄປແລ້ວສອງໂຕ. ໄປ ມາລຸ້ນກັນມື້ອື່ນເນາະ. ສະບາຍດີຍາມເຊົ້າໆເນາະທຸກຄົນ. ມື້ນີ້ກະມາຢາມບ່ວງກັບຢາມກັບເຫຼັກອີກ 10 ຫຼັງ ແລ້ວກະເປັນກັບຜ້າຜ້າເນາະ. ໄປ ໄປລຸຍນຳກັນເລີຍ. ຕອນເຊົ້ານີ້ວ່າຊິໄດ້ຈັກໂຕເນາະ ມື້ຄືນນີ້ເກັບໄປແລ້ວສອງໂຕເນາະ. ອັນນີ້ເປັນຈຸດທີໜຶ່ງ ເຮົາກໍໄດ້ເປັນໜູທອງຂາວເນາະ. ຈຸດທີສອງ ເຮົາໄດ້ເປັນໜູຜູກໜ້າຫູເນາະ ໃສ່ເຫຍື່ອປູ. ວ່າມື້ນີ້ຊິໄດ້ບໍ່? ຢູ່ຈຸດນີ້ເຮົາໃສ່ເຫຍື່ອປູເນາະ ບ່ອນໜ້າຫູເລີຍ ວ່າຊິຖືກບໍ່? ອັນນີ້ ລັນອີກບໍ່? ໂອ້ ລັນອີກເວີຍ. ຊິດັກປະໄວ້ປະມານ 2 ມື້ເນາະ. ຫຼັງນີ້ໜ້າຫູເລີຍ. ໂອ້ ບໍ່ລັນທຸກຄົນເອີຍ. ໜ້າຫູຍັງບໍ່ລັນ ກັບຜ້າຜ້າຍັງບໍ່ລັນ. ໂອ້ໂທ້ ມາເບິ່ງຈຸດທີສອງກັນເລີຍທຸກຄົນເອີຍ. ຈຸດແລກເຮົາບໍ່ໄດ້ຈັກໂຕເນາະ ມີແຕ່ລັນຟາວສອງສາມຫຼັງນະ. ມາເບິ່ງໄມ້ທີສອງ ຈຸດທີສອງ ມີໂຕບໍ່? ບໍ່ລັນເນາະ. ເກັບບໍ່? ເບິ່ງກ່ອນເນາະ. ຍັງບໍ່ຫຼາຍແລ້ວທຸກຄົນເອີຍ. ໜ້າຈະແຫ້ວແລ້ວມື້ນີ້ນະ. ໂອ້ ຊິແຫ້ວບັກຄັກເລີຍ. ມາເບິ່ງອັນນີ້ ຈຸດນີ້ເຮົາໄດ້ມື້ຄືນນີ້ເນາະ. ເອົາລັນອີກ. ເອົາ ລຽບຮ້ອຍ. ມື້ຄືນກໍໄດ້. ນີ້ທຸກຄົນ ເຫັນບໍ່? ເຫຍື່ອປູທຳງານອີກແລ້ວ. ລຽບຮ້ອຍທຸກຄົນເອີຍ. ເກັບກ່ອນ. ໂອ້ ລຽບຮ້ອຍ. ນີ້ ໄດ້ແລ້ວທຸກຄົນ ໜູນ້ອຍເນາະ. ນີ້ ກາງເອິກເລີຍ ກາງໂຕເລີຍ. ເອົາ ເກັບກ່ອນທຸກຄົນເອີຍ. ນີ້ທຸກຄົນ ເປັນໜູນ້ອຍນະ. ຟ້າຜ່າກາງຫຼັງເລີຍ. ໄດ້ໄປແລ້ວສອງແຕ້ມ ແຕ່ມີແຕ່ໜູນ້ອຍນະ. ເອົາລະທ່ານຜູ້ຊົມເອີຍ ສະຫຼຸບຜົນງານໄດ້ແລ້ວນະ ໄດ້ແຕ່ສອງໂຕຫັ້ນແຫຼະ. ຂອບໃຈຫຼາຍໆທີ່ເຂົ້າມາຮັບຊົມໃນຈຸດນີ້ເນາະ. ຂອບໃຈຫຼາຍໆ.